ຜູ້ອຳນວຍການ ແລະ ຄູສອນຫ້ອງກຽມປະຖົມແຂວງອັດຕະປື ສຳເລັດການຝຶກອົບຮົມການນຳໃຊ້ວິດີໂອການຈັດການຮຽນການສອນຈຳນວນ 127 ທ່ານ. ໃນລະຫວ່າງວັນທີ 12 ຫາ 20 ມີນາ 2025 ທີ່ແຂວງອັດຕະປື ມີການຈັດກອງປະຊຸມຝຶກອົບຮົມຜູ້ອຳນວຍການໂຮງຮຽນ ແລະ ຄູສອນຫ້ອງກຽມປະຖົມ ກ່ຽວກັບການນຳໃຊ້ວິດີໂອການຈັດການຮຽນການສອນ ໂດຍຜ່ານເຄື່ອງມືເອເລັກໂຕຣນິກ, ການນຳໃຊ້ຄັງປັນຍາລາວ ແລະ ສື່ອອນລາຍຕ່າງໆ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານນາງ ແສງມະນີ ສຸພັນທະລົບ ຮອງຜູ້ອຳນວຍການສູນພັດທະນາຫຼັກສູດ ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ, ມີຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງ, ຄະນະຫົວໜ້າຫ້ອງການສຶກສາທິການ ແລະ ກິລາສາມເມືອງ, ຂະແໜງການສຶກສາກ່ອນໄວຮຽນ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ວິທະຍາກອນ ແລະ ສຳມະນາກອນ, ຕະຫຼອດຮອດຜູ້ອຳນວຍການໂຮງຮຽນ ແລະ ຄູສອນຈາກສາມເມືອງເປົ້າໝາຍຄື ເມືອງໄຊເສດຖາ, ເມືອງສະໜາມໄຊ ແລະ ເມືອງຊານໄຊ ຈຳນວນ 127 ທ່ານເຂົ້າຮ່ວມ. ໃນການຝຶກອົບຮົມຄັ້ງນີ້ແມ່ນໄດ້ຈັດຂຶ້ນເປັນສາມຊຸດຄື ຊຸດທີໜຶ່ງ ແມ່ນຈັດຢູ່ຫ້ອງປະຊຸມຫ້ອງວ່າການປົກຄອງເມືອງໄຊເສດຖາ, ຫ້ອງການສຶກສາທິການ ແລະ ກິລາເມືອງສະໜາມໄຊ ແລະ ຊຸດທີສອງ ແມ່ນຈັດຢູ່ຫ້ອງປະຊຸມຫ້ອງການບ້ານ ບ້ານສົມບູນ ເມືອງຊານໄຊ, ໂດຍໃຫ້ຜູ້ເຂົ້າຮ່ວມນຳໃຊ້ເຄື່ອງມືເອເລັກໂຕຣນິກ ໄດ້ເຂົ້າເຖິງ 13 ວິດີໂອ ໂດຍສື່ອອນລາຍຕ່າງໆ ເຊັ່ນ ຄັງປັນຍາລາວ ແລະ ທາງຢູທູບ ຊ່ອງໂທລະພາບສຶກສາ ແລະ ກິລາ ເພື່ອເຂົ້າໃຈ ແລະ ນຳໃຊ້ວິທີການປະຕິບັດກ່ຽວກັບການພັດທະນາທັກສະປະຈຳວັນ ໃຫ້ແກ່ນັກຮຽນໄປປະຕິບັດຕົວຈິງໄດ້. ຄູສອນຫ້ອງກຽມປະຖົມຮູ້ຊື່ປຶ້ມ, ນຳໃຊ້ປຶ້ມຮຽນ ແລະ ສື່ການຮຽນການສອນສຳລັບຫ້ອງກຽມປະຖົມ ເຂົ້າໃນການຈັດການຮຽນການສອນ, ເຂົ້າໃຈ ແລະ ນຳເອົາວິທີການຊ່ວຍເຫຼືອນັກຮຽນທີ່ມີຄວາມຫຍຸ້ງຍາກໃນດ້ານການຮຽນປະຕິບັດຕົວຈິງ, ເຂົ້າໃຈໂຄງຮ່າງແຜນການສອນປະຈຳປີ, ປະຈຳເດືອນ, ປະຈຳອາທິດ, ບົດສອນປະຈຳວັນ ແລະ ສາມາດນຳໄປແຕ່ງບົດສອນໄດ້, ເຂົ້າໃຈຂັ້ນຕອນການສອນ ແລະ ວິທີການສອນເຈັດກິດຈະກຳ ໄປນຳໃຊ້ເຂົ້າໃນການປະຕິບັດຕົວຈິງໄດ້, ເຂົ້າໃຈວິທີການຕິດຕາມ ແລະ ບັນທຶກພັດທະນາການຂອງນັກຮຽນ ໃສ່ປຶ້ມຮຽກຊື່ ແລະ ຕິດຕາມພັດທະນາການ ແລະ ປຶ້ມຕິດຕາມພັດທະນາການຂອງນັກຮຽນ. ສຳລັບວິດີໂອການຈັດການຮຽນການສອນແບບປະສົມປະສານ ສຳລັບຫ້ອງກຽມປະຖົມ 13 ວິດີໂອ ປະກອບມີ ການຕິດຕາມພັດທະນາການຂອງນັກຮຽນຫ້ອງກຽມປະຖົມ, ກິດຈະກຳການຫຼິ້ນຕາມມຸມ, ກິດຈະກຳເຄື່ອນໄຫວ ແລະ ຈັງຫວະ, ກິດຈະກຳການຫຼິ້ນກາງແຈ້ງ, ກິດຈະກຳສິລະປະສ້າງສັນ, ການສ້າງແຜນການສອນ ແລະ ການແຕ່ງບົດສອນ, ກິດຈະກຳວົງມົນ, ການຝຶກທັກສະປະຈຳວັນ, ກິດຈະກຳເກມການສຶກສາ, ປຶ້ມຮຽນສຳລັບຫ້ອງກຽມປະຖົມ, ສື່ການຮຽນການສອນສຳລັບຫ້ອງກຽມປະຖົມ, ການຈັດການຮຽນການສອນ ແລະ ກິດຈະກຳຝຶກທັກສະການອ່ານ, ໂດຍໄດ້ຮັບການສະໜັບສະໜູນໃນການສ້າງວິດີໂອດ້ານວິຊາການ ແລະ ງົບປະມານຈຳນວນໜຶ່ງ ຈາກອົງການຢູນິເຊັບປະຈຳລາວ, ເຊິ່ງໄດ້ສ້າງສະຄຣິບ ແລະ ສະຕໍຣີບອດໃນເດືອນກັນຍາ ຫາເດືອນທັນວາ 2023, ເຊິ່ງໃນປີ 2023 ໄດ້ເລີ່ມຕົ້ນຖ່າຍທຳຢູ່ສາມແຂວງຄື ແຂວງຊຽງຂວາງ, ບໍລິຄຳໄຊ ແລະ ແຂວງສາລະວັນ. ຈາກນັ້ນກໍໄດ້ນຳເອົາວິດີໂອດັ່ງກ່າວມາຕັດຕໍ່, ກວດຜ່ານ ແລະ ປັບປຸງເປັນສະບັບສົມບູນໃນເດືອນທັນວາ 2024.